ສະບາຍດີ FC ໄທລາວເບິດທຸກຄົນເດີ. ຄລິບນີ້ເຮົາກໍຊິພາທຸກຄົນນີ້ໄປເບິ່ງເນາະ ສະພາບບ້ານເມືອງເນາະ ການຂາຍຊາດ ຂາຍແຜ່ນດິນຂອງລັດຖະບານເນາະ ຜົນກະທົບທີ່ເກີດຂຶ້ນຕໍ່ປະຊາຊົນລາວເນາະ ທີ່ການປ່ອຍໃຫ້ຄົນຈີນ ຄົນຫວຽດນາມເນີ້ຍ ມາຢູ່ປະເທດລາວ ມາສ້າງ ທຳມາຫາກິນຢູ່ປະເທດລາວຫຼາຍເກີນໄປ ໂດຍທີ່ບໍ່ມີການຄວບຄຸມໃດໆເນາະທຸກຄົນ. ມັນກໍເລີຍເປັນວ່າເປັນບັນຫາທີ່ເກີດຂຶ້ນເນາະ ບໍ່ວ່າຊິເປັນບັນຫາສັງຄົມອີ່ຫຍັງຕ່າງໆ. ໂດຍປົກກະຕິແລ້ວຄົນລາວກໍມີບັນຫາຢູ່ພາຍໃນຂອງຄົນລາວຢູ່ແລ້ວເນຍ ແຕ່ວ່າມີຄົນຈີນ ຄົນຫວຽດນາມນີ້ມາຊ້ຳເຕີມເນາະ. ຈີນຫວຽດນາມຢູ່ປະເທດລາວນີ້ ເປັນຈີນຫວຽດນາມທີ່ບໍ່ມີຄຸນນະພາບເນາະທຸກຄົນ ບໍ່ມີປະສິດທິພາບເນາະ ເປັນຄົນຈີນທີ່ສ້າງຄວາມເດືອດຮ້ອນ ສ້າງຄວາມເສຍຫາຍໃຫ້ກັບປະຊາຊົນຄົນລາວທີ່ຢູ່ໃນປະເທດເນາະ ເອົາປຽບຄົນລາວ ກິນປຽບຄົນລາວເນາະ. ທຸກສິ່ງທຸກຢ່າງນີ້ມັນກໍເກີດຈາກລັດຖະບານນີ້ແຫຼະເນາະ ທີ່ເອື້ອອຳນວຍໃຫ້ພວກເຂົານີ້ມາເຮັດເນາະ. ເຮົາໄປເບິ່ງຄລິບກັນກ່ອນເນາະທຸກຄົນ ເພາະວ່າມີທັງສາມເຫດການເລີຍທີ່ຂຽວຢາກໃຫ້ທຸກຄົນໄດ້ເຫັນເນາະ. ເຫດການທີໜຶ່ງກໍຄື ຖະໜົນຫົນທາງຂອງປະເທດລາວ ຖະໜົນສາຍຫຼັກເນາະ. ເຫດການທີສອງເນາະ ກໍຄືການປ່ອຍໃຫ້ຄົນຈີນມາຂຸດບໍ່ເງິນບໍ່ຄຳຢູ່ທີ່ປະເທດລາວ ແລ້ວຄົນລາວນີ້ບໍ່ໄດ້ຮັບຜົນປະໂຫຍດເນາະ ຕາມຈັບຄົນລາວທີ່ໄປຂຸດບໍ່ຄຳເນາະ ເພາະວ່າບໍ່ໄດ້ຜົນປະໂຫຍດເນາະ ລັດຖະບານບໍ່ໄດ້ຜົນປະໂຫຍດຈາກປະຊາຊົນຄົນລາວເນາະ ກໍເລີຍຢາກຂາຍຊາດໃຫ້ຈີນ ເພາະວ່າໄດ້ຜົນປະໂຫຍດຈາກຄົນຈີນ. ອັນນີ້ກໍອີກເລື່ອງໜຶ່ງ. ເຫດການທີສາມເນາະ ຄລິບທີສາມ ກໍຄືເຫດການທີສາມນີ້ນະທຸກຄົນ ຄົນຈີນເນາະທຸກຄົນ ມາຂະໂມຍ ມາລັກຂອງ ຂອງຮ້ານຂາຍເຄື່ອງຂອງຄົນຫວຽດນາມທີ່ຢູ່ຕາມຕະຫຼາດເນາະ. ຄົນຫວຽດນາມນີ້ຢາກຈັບໄດ້ເນາະ ກໍຄືຢາກຈະຕີ ຢາກຈະຂ້າຄົນຫວຽດນາມນັ້ນແຫຼະເນາະ ເອີຍ ຢາກຈະຂ້າ ຈະຕີຄົນຈີນນັ້ນແຫຼະ ເພາະວ່າມັນມາລັກມາຂະໂມຍຂອງຄົນອື່ນເນາະ ເຂົາຈັບໄດ້ເນາະທຸກຄົນ. ດຽວເຮົາໄປເບິ່ງຄລິບກັນກ່ອນທຸກຄົນ. ລັດຖະບານເອີຍ ເຈົ້າກໍອອກເດີນທາງແລ້ວແມ້ ອອກເດີນທາງແລ້ວເປີດຕາເບິ່ງປະເທດຂອງຕົນແດ່. ເສັ້ນທາງແນວນີ້ບໍ່ເປັນເສັ້ນທາງລົດແລ່ນແລ້ວ ຄືເສັ້ນທາງໃຫ້ຕົວງົວຕົວຄວາຍໄປເດ້. ຂາຍແຜ່ນດິນໄດ້ເງິນຫຼາຍແລ້ວ ມາແປງເສັ້ນທາງໃຫ້ປະຊາຊົນໄດ້ເດີນມີຄວາມສະດວກຊະ. ງັດເລີຍ ງັດເລີຍ. ລະວັງເດີ ຈີນມັນມາຊອກລັກຢູ່ຕະຫຼາດສົງເປືອຍເດີນີ້. ນີ້ ຈີນມັນມາລັກເກີບ ມາຊອກລັກ ຜູ້ໃດຫຼັບຜູ້ໃດນອນເບິ່ງດີໆເດີນີ້. ນ້ອຍຢ້ານອີ່ຫຍັງນີ້ ມັນເຮັດຄືໝີບ້າມາຊອກລັກເດີ ຈີນເດີ ມັນມາໃນຮູບແບບໃໝ່ເດີ ນີ້ເດີ ຈື່ໜ້າຈຳຕາໄວ້ເດີ. ຜູ້ໃດເຫັນຢູ່ໃສລະວັງເດີ ຈີນນັ້ນມາຊອກລັກເອົາຢູ່ນີ້ເປັນເປົາແລ້ວນີ້. ເຮັດທຳທ່າວ່າມາຊອກຊື້ເຄື່ອງແກ່ນ ມາຊອກລັກນີ້. ຫວຽດຊິຕີຈີນບັດນີ້ນະ. ຕີມັນ ບໍ່ຕີມັນເດີ ຕີແລ້ວຜິດເຂົາເດ້. ທ່ານຜູ້ຊົມກໍຫຼາຍເນາະ ລະວັງເດີ ຈີນມັນມາຮູບແບບໃໝ່ເດີ ມາຊອກລັກ. ຜູ້ໃດນອນສວຍລະວັງເດີ ມັນມີຊອກ ມັນຊິລັກເອົາເບິດເດ້. ຜູ້ໃດນອນສວຍລະວັງເດ້ ເຄື່ອງຜູ້ໃດນະ ດຽວນີ້ນະ. ທຸກຄົນກໍເຫັນໄປແລ້ວເນາະ ທັງສາມເຫດການທີ່ຂຽວໄດ້ເອົາໃຫ້ທຸກຄົນເບິ່ງເນາະ. ເຊິ່ງຖະໜົນຫົນທາງທີ່ທຸກຄົນເຫັນນັ້ນ ກໍຄືເປັນເສັ້ນທາງຫຼັກເນາະທຸກຄົນ ຕັ້ງແຕ່ສະໄໝຝຣັ່ງເສດປົກຄອງພຸ້ນໃດເນາະ. ຕະຫຼອດໄລຍະ 50 ປີໃນການພັດທະນາປະເທດຊາດນີ້ ຕົວະປະຊາຊົນເນາະ ບອກວ່າປະເທດຊາດນີ້ໄດ້ຮັບການພັດທະນາ. ຂະໜາດເສັ້ນທາງຫຼັກນີ້ນະ ຍາມແລ້ງກໍກິນຂີ້ຝຸ່ນ ຍາມຝົນກໍກິນຂີ້ຕົມເນາະ. ບໍ່ມີຍຸກໃດສະໄໝໃດໄດ້ຮຸ່ງເຮືອງເຫຼືອງເຫຼື້ອມ ເຮັດໃຫ້ປະຊາຊົນນີ້ຢູ່ດີກິນດີເນາະ. ມີຖະໜົນຫົນທາງສັນຈອນໄປມານີ້ກໍຖືວ່າບຸນແລ້ວທຸກຄົນເອີຍ ອັນຄວາມຮັກຊາດຫັ້ນນະ. ແລ້ວກະເຫດການທີສອງ ກໍຄືການປ່ອຍໃຫ້ຄົນຈີນນີ້ນະ ມາຢູ່ເໜືອອິດທິພົນຂອງຄົນລາວ. ບໍ່ຄຳນີ້ນະ ມັນຄວນຈະເປັນຂອງຄົນລາວ, ຄົນລາວໄດ້ຮັບຜົນປະໂຫຍດເນາະ, ຄົນລາວເປັນເຈົ້າຂອງແຜ່ນດິນ, ແຕ່ກັບບໍ່ແມ່ນເນາະ. ຕຳຫຼວດລາວ ແລະກະຄົນຈີນນີ້ນະ ມາໄລ່ຕີປະຊາຊົນ, ໄລ່ຈັບປະຊາຊົນ ເກີດການບໍ່ພໍໃຈເນາະ, ປະຊາຊົນກໍໄດ້ມີການດຶກກ້ອນຫີນໃສ່ເຈົ້າໜ້າທີ່ເນາະ. ເຈົ້າໜ້າທີ່ນີ້ໄດ້ເອົາລົດເນາະ ໄດ້ເອົາລົດຈັກຂອງປະຊາຊົນນີ້ນະເນາະ ໄປເນາະທຸກຄົນ, ກໍຄືຈັບລົດຈັກໄປເນາະ, ບໍ່ໄດ້ຄົນກໍເອົາລົດຈັກເນາະ. ເຫັນແລ້ວກໍສົງສານເນາະ ພີ່ນ້ອງປະຊາຊົນຄົນລາວ. ເຫດການແບບນີ້ເກີດຂຶ້ນຫຼາຍຢູ່ທີ່ປະເທດລາວເນາະ. ປານນັ້ນວ່າຮັກ ເປັນປະເທດປະຊາທິປະໄຕ, ຮັກປະຊາຊົນຂອງຕົວເອງ. ເບິ່ງເອົາ ອັນພວກທີ່ຮັກຊາດນັ້ນ. ຂຽວເຄີຍເຫັນໃດ໋ ມີຄົນໄທຄົນໜຶ່ງລາວອອກມາເວົ້າຄັກແນ່ວ່າ ລັດຖະບານລາວນີ້ນະ ມີຈຸດປະສົງທີ່ບໍ່ໄດ້ມີຈຸດປະສົງຫຼັກໃນການພັດທະນາ ສ້າງສາພັດທະນາປະເທດຊາດເນາະ. ມີຈຸດປະສົງຫຼັກຄືການຮັກສາອຳນາດຂອງຕົວເອງໄວ້ເນາະ. ຮັກສາອຳນາດຂອງຕົວເອງໄວ້ແບບໃດ? ເພາະວ່າອຳນາດຂອງຕົວເອງເນີ້ຍໄດ້ມາດ້ວຍສຶກສົງຄາມ, ຮັກສາອຳນາດຂອງຕົວເອງໄວ້, ບໍ່ໄດ້ມີຈຸດປະສົງ. ແລ້ວກໍມີຄົນທີ່ມັນຮັກຊາດແບບຜິດພ້ຽນເນາະ, ພວກມະນຸດທຳໄດ້ສັ່ງສອນພວກມັນນີ້ ໃຫ້ພວກມັນນີ້ຮັກຊາດແບບຜິດພ້ຽນເນາະ, ວ່າປະເທດລາວນີ້ ໂອ້ ກວ່າຈະໄດ້ເປັນສາທາລະນະລັດປະຊາທິປະໄຕປະຊາຊົນລາວມານີ້ ໄດ້ມາຈາກສຶກສົງຄາມໄດ໋ເນາະ. ລັດຖະບານລາວ ຖ້າບໍ່ມີລັດຖະບານລາວ ປະຊາຊົນຄົນລາວກໍບໍ່ມີທີ່ດິນຢູ່ເຖິງຮອດທຸກມື້ນີ້ເນາະ, ບໍ່ມີຜືນແຜ່ນດິນຢູ່. ມຶງເຫັນບໍ່ວ່າ ຫຼັງຈາກໄດ້ເອກະລາດມານີ້ ມັນກໍຂາຍໃຫ້ຈີນແຫຼະເນາະ. ຄວາມຮັກຊາດອັນຜິດພ້ຽນຂອງມຶງຫັ້ນ ຂາຍໃຫ້ຈີນເບິດທຸກມື້ນີ້ຫັ້ນນະ. ອັນພວກມີແຜ່ນດິນຢູ່ຫັ້ນ ໜີບໍ່ມົ້ມປະເທດເສລີ ໄດ້ມາຂາຍແຮງຢູ່ທີ່ປະເທດໄທ ໜີອອກນອກປະເທດ. ສູເຫັນແລ້ວເນາະວ່າຜົນກະທົບ ຜົນລັບທີ່ພວກມຶງຮັກສາໄວ້ນະ ມັນເປັນຈັ່ງໃດເນາະ. ແລ້ວກະການປ່ອຍໃຫ້ຄົນຈີນມາຢູ່ເໜືອອິດທິພົນຂອງຄົນລາວເນີ້ຍ ດີບໍ່ດີຄົນຈີນ ຄົນຫວຽດນາມເນີ້ຍ ມັນມາຕີກັນຢູ່ປະເທດລາວ ມາສ້າງຄວາມເດືອດຮ້ອນໃຫ້ກັບຄົນລາວກັນເອງເນາະ. ຢ່າງເຫດການທີສາມນີ້ ຄົນຈີນຢູ່ປະເທດລາວນີ້ບໍ່ມີຄຸນນະພາບເນາະ, ເປັນຄົນຈີນທີ່ ມັນກໍຈະຢູ່ນຳກັນໄດ້ຫັ້ນແຫຼະ, ມັນຄືກັນຄົນລາວເນາະ, ມັນຄືກັນ ແລ້ວມັນຈັ່ງຢູ່ນຳກັນໄດ້ເນາະ. ເປັນໂຈນເປັນຂະໂມຍກັນໄປເນາະ. ທຸກຢ່າງນີ້ທຸກຄົນ ມັນເກີດຈາກລັດຖະບານລ້ວນໆ, ບໍ່ມີການຈັດການ, ບໍ່ມີກົດໝາຍ, ບໍ່ມີອີ່ຫຍັງທີ່ມັນຄວບຄຸມໄດ້ເນາະທຸກຄົນ. ປານນັ້ນວ່າເປັນປະເທດເນາະ, ຜູ້ນຳກໍພໍຜູ້ນຳແລ້ວເນາະ. ເວລາເກີດເຫດການສຸກເສີນ ບໍ່ວ່າຊິເປັນນ້ຳຖ້ວມບໍ ພາຍຸຖະຫຼົ່ມທີ່ເຮົາເຫັນທີ່ຜ່ານມາເນາະ, ພາຍຸໝາກເຫັບຫັ້ນນະ, ແທນທີ່ວ່າລັດຖະບານນີ້ນະ ຄວນທີ່ຈະມາຊ່ອຍປະຊາຊົນເນາະ, ຍື່ນມືຫາປະຊາຊົນອັນດັບຕົ້ນໆ, ແຕ່ພັດບໍ່ແມ່ນ, ແຕ່ກັບເປັນປະຊາຊົນດ້ວຍກັນນີ້ອອກມາຊ່ວຍເຫຼືອເນາະ. ທຸກຄົນວ່າມັນແມ່ນຜູ້ນຳຢູ່ຫວາເນາະ? ບ້ານເຮົາເນີ້ຍ ມັນຄວນມີໜ່ວຍງານໃດໜ່ວຍງານໜຶ່ງທີ່ອອກມາຊ່ວຍເຫຼືອປະຊາຊົນໂດຍຕົງເນາະ, ອອກມາຊ່ວຍເຫຼືອໂດຍຕົງ ແບບຈັດຂຶ້ນມາເລີຍເນາະ, ແບບຍາມວິກິດນີ້ກໍຄືອອກມາຊ່ອຍເຫຼືອໂລດເນາະ. ບໍ່ແມ່ນວ່າປ່ອຍຈົນເຂົາຫາຍເຈັບຫາຍປ່ວຍແລ້ວ ຈະຄ່ອຍອອກມາເບິ່ງເຂົາເນາະ. ຄັນແມ່ນແນວຕາຍ ເຂົາກໍຕາຍຖິ້ມລ້າໆເນາະ, ມັນຊ່ອຍບໍ່ທັນການເນາະ, ຍັງຫຍຸ້ງກັບເລືອກຕັ້ງຢູ່ເນາະ. ບໍ່ເຫັນປະຊາຊົນສຳຄັນເລີຍເນາະ. ພວກເຈົ້າເຫັນບໍ່ວ່າລັດຖະບານນີ້ ເຂົາກິນເງິນພາສີປະຊາຊົນຊື່ໆເນາະ, ເຂົາບໍ່ໄດ້ມີຈິດສຳນຶກວ່າ ປະຊາຊົນນີ້ຄືອັນດັບໜຶ່ງເດີ, ບໍ່ແມ່ນ, ບໍ່ຄືກັບປະເທດອື່ນເນາະ. ປະເທດອື່ນ ລັດຖະບານເຂົາຈະເຫັນປະຊາຊົນສຳຄັນອັນດັບໜຶ່ງ. ເພາະວ່າຫຍັງ? ເຂົາກິນເງິນພາສີປະຊາຊົນ, ເຂົາໄດ້ຮັບຜົນປະໂຫຍດຈາກປະຊາຊົນເນາະ. ແຕ່ລັດຖະບານເຮົານີ້ຂາຍຊາດ, ໂກງຊາດ, ໂກງແຜ່ນດິນ, ຂາຍແຜ່ນດິນເນາະ ໃຫ້ກັບຄົນຈີນເນາະ. ເນີ້ຍ ອີກຈັກໜ້ອຍນີ້ ສູເຈົ້າຊິບໍ່ຮູ້ຊ້ຳວ່າທີ່ດິນຂອງພວກເຈົ້ານີ້ນະ ມັນຊິຖືກໂຄງການຫຍັງຂອງລັດຖະບານນີ້. ມັນມີມາເລື້ອຍໆນີ້ ໂຄງການນີ້ ທີ່ດິນສຳປະທານ 99 ປີ 50 ປີ. ທຸກຄົນວ່າມັນຍຸກໃດເນາະ? ມັນຍຸກໃດ? ກວ່າວ່າເຮົາຊິໃຫຍ່ ກວ່າວ່າເຮົາຊິໄດ້ທີ່ດິນຂອງເຮົາຄືນມາ ແລະ ສຳປະທານນີ້ບໍ່ຮູ້ວ່າຊິໄດ້ເງິນຄົບບໍ່ເນາະ. ລັດຖະບານນີ້ບໍ່ມີກົດໝາຍ ບໍ່ມີກົດລະບຽບອີ່ຫຍັງທີ່ມາຄວບຄຸມເພື່ອຜົນປະໂຫຍດຂອງຄົນລາວເລີຍເນາະ. ມີແຕ່ເອື້ອຜົນປະໂຫຍດໃຫ້ກັບຄົນຈີນ ຄົນຫວຽດນາມ ມາຍຶດຄອງ ມາຄອບຄອງປະເທດເຮົາ. ອັນພວກຮັກຊາດອັນດັບໜຶ່ງຫັ້ນນະເນາະ ອອກມາປົກປ້ອງລັດຖະບານຫັ້ນນະ ສ່ຳກັບພວກມຶງນີ້ ສົ່ງເສີມການຂາຍຊາດຂາຍແຜ່ນດິນຂອງຕົວເອງ. ຫົວປອດມຶງຫັ້ນກະຊິບໍ່ມີແຜ່ນດິນຢູ່ເນາະ ທຸກມື້ນີ້ຫັ້ນນະ. ປະເທດລາວນີ້ ຂ້ອຍຂໍບອກເລີຍ ບັນຫາມັນຫຼາຍແຮງທຸກຄົນ. ມັນບໍ່ແປກໃຈທີ່ຄົນລາວເຮົາໜີອອກນອກປະເທດເນາະ ມາຂາຍແຮງຢູ່ຕ່າງປະເທດ ເງິນກະເຟີ້ ເສດຖະກິດກະບໍ່ດີ ຈັ່ງຊັ້ນຈັ່ງຊີ້ເນາະທຸກຄົນ. ບາງຄົນນີ້ຍັງບໍ່ຮູ້ວ່າທຸກຢ່າງທີ່ມັນເກີດຂຶ້ນນີ້ ເກີດຈາກການບໍລິຫານຈັດການຂອງລັດຖະບານທີ່ມັນລົ້ມເຫຼວມາຫຼາຍຟ້າຫຼາຍປີເນາະ ມັນສະສົມທີລະໜ້ອຍທີລະໜ້ອຍ ຈົນມັນມີເອເຟັກຮອດຊຸມື້ນີ້ທຸກຄົນ.